ຊື່ອບໍ່ວ່າຄົນທີ່ເຂົາເຈົ້າເງິນເດືອນຂຶ້ນໄວ ຫຼື ຄ່າໂຕສູງໆ ແລ້ວກະໃຊ້ຊີວິດແບບມີຄວາມສຸກ ບໍ່ແມ່ນຍ້ອນເຂົາເຈົ້າເກັ່ງກວ່າເຮົາໃດ ແຕ່ຍ້ອນເຂົາເຈົ້າກ້າຂັດ ແລະ ກ້າຖາມໃນສິ່ງທີ່ບໍ່ຖືກຕ້ອງ. ຖ້າເຈົ້າບໍ່ຮຽນຮູ້ວິທີທີ່ຈະຕັດສິນໃຈເອງໃນມື້ນີ້, ເຈົ້າກໍຈະກາຍເປັນພຽງເຄື່ອງມືທີ່ຊ່ວຍໃຫ້ຄົນອື່ນປະສົບຜົນສຳເລັດ ໂດຍທີ່ເຮົາຍັງຢູ່ບ່ອນເກົ່າ. ຊີວິດທີ່ບໍ່ເຄີຍຕັ້ງຄຳຖາມ ຄືຊີວິດທີ່ກຳລັງຖືກຄົນອື່ນຂຽນບົດໃຫ້. ຖ້າເຈົ້າບໍ່ເລືອກທີ່ຈະຄິດເອງມື້ນີ້, ເຈົ້າກໍຕ້ອງຍອມຮັບລາຄາທີ່ຕ້ອງຈ່າຍ. ນັ້ນຄືການເຫັນຄົນອື່ນເຕີບໂຕຂ້າມໜ້າຂ້າມຕາເຈົ້າໄປ, ທັງໆທີ່ເຈົ້າເອງກໍເຮັດວຽກໜັກບໍ່ແພ້ໃຜ. ສິ່ງທີ່ເຂົາມີແລ້ວເຈົ້າບໍ່ມີ, ມັນບໍ່ແມ່ນໂຊກຊະຕາໃດ, ແຕ່ມັນຄືຄວາມກ້າທີ່ຈະຄິດໃຫ້ຕ່າງອອກໄປ. ລອງເບິ່ງເດີ, ມື້ໃດທີ່ເຈົ້າເລີ່ມໃຊ້ critical thinking ເຂົ້າມາຊ່ວຍ, ມື້ນັ້ນຄຸນຄ່າໃນຕົວເຈົ້າກໍຊິເພີ່ມຂຶ້ນທັນທີ, ບໍ່ວ່າຊິເປັນເລື່ອງວຽກ ຫຼື ເລື່ອງເງິນເດືອນ. ມັນຊິບໍ່ແມ່ນເຮົາທີ່ໄປງໍ້ເຂົາ, ແຕ່ຊິເປັນເຂົາເອງທີ່ຢາກໄດ້ຄົນທີ່ຄິດເປັນແບບເຮົາໄປຮ່ວມງານ. ລາຄາຂອງຄວາມບໍ່ຮູ້ມັນແພງກວ່າສະເໝີ. ຢ່າປ່ອຍໃຫ້ຄວາມຂີ້ຄ້ານເຮັດໃຫ້ເຈົ້າກາຍເປັນຄົນທີ່ບໍ່ມີຕົວຕົນໃນເກມຊີວິດຂອງຕົວເອງ.